ສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ລະ ພໍ່ບ້ານພາເລາະກໍບໍ່ໄດ້ໄປໃສເນາະ ພັກຜ່ອນ ກໍເລີຍກຳລັງຊິຍ່າງໄປເບິ່ງ ເພິ່ນເຮັດຄອງນ້ຳເນາະ. ສະຄອງນ້ຳແຫ່ງນີ້ລະ ມັນເປັນຄອງນ້ຳອາຖັນເນາະ. ເຮັດຫຼາຍປີລະ ປີ 2024 ເນາະ ກະເຮັດກະບໍ່ແລ້ວ ມີຄົນຕາຍສອງຄົນ ເຫັນງູໃຫຍ່ ແລ້ວເພິ່ນກະຍົກເລີກ. ໂອ້ ມາແຕ່ໃສ? ບາດນີ້ມາພົບມາປີທີສອງ ເພິ່ນກະໄດ້ເຮັດຕໍ່ ເຮັດຕໍ່ກັບລົດແມັກໂຄ ເອົາກົນຈັກລົງເນາະ ລົດແມັກໂຄລົ້ມ ຈົນລິບກະໂຕລົດນັ້ນເລີຍ ຈົນວ່າຄຸງເອົາບ່ອນຜູ້ຂັບ ມາດຶງກັນກະລົ້ມອີກ ແລ້ວເພິ່ນກະໄດ້ໂຈະອີກ ປີທີສາມ ຈັກເພິ່ນເອົາລົດເຮັດບໍ່ ຫຼືເພິ່ນວ່າເພິ່ນເອົາແຮງງານເພິ່ນເຮັດເອງແລ້ວເນາະ. ເອົາ ໄປເບິ່ງພ້ອມກັນເລີຍເນາະ. ພີ່ໆນ້ອງໆ ໄດ້ມາຮອດມາເຖິງແລ້ວເດີ. ມັນເປັນສະຄອງບ່ອນນີ້ນະ ມັນເປັນສະຄອງຫ້ອງນ້ຳອາຖັນເນາະ. ເພິ່ນເຮັດມາ 2-3 ປີ ນີ້ປີທີສາມແລ້ວນະ. ເຮັດປີທຳອິດກໍມີຄົນຕາຍ ເຫັນງູໃຫຍ່ ກໍເອົາບ່ວງແມັກໂຄນີ້ນະເນາະ ຕັກເອົາປາດຸກໃຫຍ່ກໍສ່ຳແຂ້ງສ່ຳແຂ້ງນະ ແຕ່ຈັບໂຕໃດກໍບໍ່ໄດ້. ແລ້ວກໍໂຊເຟີລົດນະກໍເອົາບ່ວງແມັກໂຄຕັກ ງູນະມັນກໍລິບລົງຂີ້ຕົມ. ຜົນສຸດທ້າຍກໍໂຊເຟີນະກໍເສຍຊີວິດເນາະ ແລ້ວເພິ່ນກໍສັ່ງໂຈະ. ປີທີສອງ ປີທີສອງມາກໍມາເຮັດອີກ ກໍລົດແມັກໂຄນີ້ລົ້ມ ລົ້ມຈົນວ່າ ຍັງເຫຼືອແຕ່ຄັນບ່ວງມັນຫັ້ນແຫຼະ. ເອົາລົດຕົວໜຶ່ງມາແກ້ ມາແກ້ແລ້ວກໍລົ້ມນຳກັນອີກ. ໂອ້ຍ ບໍ່ໄປບໍ່ມາເປັນເທົ່າໃດເດືອນ ເພິ່ນກໍເລີກຢ່າໃນປີທີສາມ. ມາເບິ່ງນຳກັນເດີພີ່ນ້ອງເດີ ເພິ່ນກຳລັງເຮັດຢູ່ແລ້ວນະ. ໂດຍສະຄອງນີ້ມັນກະຊິຕົກໃສ່ແມ່ນ້ຳຂອງ ລະພາກະໂຕບ້ານວຽງວິໄລນີ້ລະ. ຫາໄປເບິ່ງກັນໃກ້ໆນຳກັນເນາະ. ນີ້ລະ ແບບນີ້ລະ ເປັນຈັ່ງຊີ້ເດີທ່ານຜູ້ຊົມເດີ. ຮູບຮ່າງສີຊົງຂອງສະຄອງນີ້ລະເນາະ. ຕະກີ້ມັນກໍເປັນ ຄົນລາວເຮົາຮ້ອງວ່າຫ້ວຍເນາະ. ຍອດຫ້ວຍ ເຂົາວ່າຍອດຫ້ວຍສະຄາມ ປາກຫ້ວຍສະຄາມ ຫ້ວຍສະຄາມ ມາລະ ມັນຕົກສະຫັນລະ ມັນຂຶ້ນມາພີ້. ແລ້ວກໍມີຕົ້ນໄມ້ໄຜ່ບ້ານເນາະ ຂອງປະຊາຊົນນີ້ລະ ປູກອ້ອມມານີ້ລະ. ແຕ່ຕະກີ້ມັນກໍມີຫຼາຍ ມີຫຼາຍຕົ້ນ ແຕ່ເວລາເພິ່ນເຮັດຄອງ ເພິ່ນກໍໄດ້ຈົກອອກ ໄດ້ຈົກອອກ ຈົກເຫງົ້າໄມ້ໄຜ່ບ້ານອອກແລ້ວ ແລ້ວມັນຊິໄປເຫັນງູ ງູໃຫຍ່ ສ່ຳຂີ້ແຂ້ງນີ້ລະ ແລ້ວກັບປາດຸກ ຢູ່ນຳເຫງົ້າດຽວນັ້ນລະ. ປາດຸກກໍໂຕດຳ ເອົາກໍເອົາ ໃຜເອົາກໍບໍ່ໄດ້ ມັນປະດຸດໄປປະດຸດມາໃນຂີ້ຕົມນະ ຜົນສຸດທ້າຍກໍບໍ່ໄດ້. ໂຊເຟີລົດແມັກໂຄກໍຢູ່ດີໆຢູ່ ເຈັບແຂ້ງເຈັບຂາແບບກະທັນຫັນຂຶ້ນ ເອົາໄປໂຮງໝໍແລ້ວກໍບໍ່ລອດ. ມັນເປັນອາຖັນເດີພີ່ນ້ອງເດີ. ເພິ່ນກໍຢາກເຮັດການພັດທະນາຫັ້ນລະເນາະ. ເຮົາເຮັດອັນໃດ ລາງເທື່ອກໍຊິແມ່ນເປັນເຮືອນເປັນຊານເພິ່ນຢູ່ນີ້ບໍ ຫຼືແນວໃດກໍບໍ່ຮູ້ນຳ. ອັນນີ້ກໍໄດ້ ອັນນີ້ໄດ້ເກັບພາບບັນຍາກາດ ໃຫ້ພໍ່ແມ່ພີ່ນ້ອງປະຊາຊົນເນາະ ມາວິໄຈນຳກັນ. ມັນມີຈິງບໍ່ ຫຼືບໍ່ມີ? ຄັນວ່າບໍ່ມີ ບໍ່ມີອາຖັນ ບາງຄົນຢູ່ດີໆຢູ່ກະບໍ່ຂອງບໍ່ພໍເສຍຊີວິດກະເສຍ. ມັນເປັນອັນນັ້ນທ່ານຜູ້ຊົມ ລົດຂອງບໍ່ພໍລົ້ມກະລົ້ມ. ແຕ່ວ່າປີທີສາມນີ້ເນາະນະ ປີທີສາມນີ້ລະຊິວ່າຊິສຳເລັດຫຼືບໍ່ ຫຼືສຳເລັດ ກໍມາເບິ່ງນຳກັນນີ້ລະເດີທ່ານຜູ້ຊົມເດີ. ອັນນີ້ເປັນ ລົດໂລເພິ່ນເດີ ເຄື່ອງກົນຈັກເພິ່ນ ມັນເປັນລົດໂລເຄື່ອງກົນຈັກເພິ່ນ ເພິ່ນກໍໃກ້ຊິແລ້ວແລ້ວເນາະ. ຄັນແມ່ນວ່າມາຈອດຢູ່ທົ່ງນານີ້ກໍອາດຊິແລ້ວ ອັນເດ ທາງໜ້າໄປພຸ້ນມັນກໍເປັນທົ່ງນາ ທາງໜ້າພຸ້ນມັນກໍຈະເປັນທົ່ງນາ ທາງພຸ້ນເພິ່ນເຮັດແລ້ວແລ້ວ ຍັງແຕ່ເຂດຫັ້ນແຫຼະ ຍັງແຕ່ເຂດບ້ານກໍໄພບ້ານຕົວນັ້ນ. ຖ້າເຮັດຕົວນີ້ໄປຈອດຫັ້ນກໍຖືວ່າສຳເລັດເຈົ້າຂອງເນາະ ກໍຖືວ່າສຳເລັດ ແຕ່ມັນເຮັດຍາກ. ນີ້ມັນເປັນລົດດຳເພິ່ນເດີ ລົດດຳເພິ່ນຊິຖອກອັນນັ້ນເນາະ ຖອກດິນ ຖອກດິນ ເພິ່ນຕັກອອກມາແລ້ວເພິ່ນກໍຖອກຖົມບ່ອນມັນຕ່ຳເນາະ. ນັ້ນເປັນ ເພິ່ນກຳລັງປົວແປງເຊຍ ເຄຍເຊຍສະຖານທີ່ເນາະ. ບໍ່ ເຈົ້າໄດ້ດິນອັນນີ້ມາໃຊ້ລະຄັກລະ. ເຮົາຢາກປູກຫັ້ນປູກນີ້ມັນກໍງາມ. ຄັນດິນແຮ່ມະຄອມລະບໍ່ເປັນໄດ໋ ດິນແຮ່ມະຄອມນະ. ອັນນີ້ມັນດິນຝົນດຽວກັນ. ດິນແຮ່ມະຄອມລະ ອັນນັ້ນນະ ເຮົາປູກເຄື່ອງລະມັນຮ້ອນ ມັນຕາຍ. ມັນຮ້ອນ ມັນແຫ້ງ. ອັນນີ້ດິນອັນນີ້ມັນເປັນດິນນີ້ລະ ປູກງາມຢູ່. ດິນອັນນີ້ລະມັນເປັນດິນພື້ນເມືອງເຮົາ. ແມ່ນ ແມ່ນ ແມ່ນລະ ແມ່ນລະ. ແມ່ນລະ. ແບ່ງດຽວໄປບ່ອນອື່ນບໍ? ວ່າ ໂອ້ ພີ່ນ້ອງ ອັນນີ້ລະນະ ກຳມະກອນເພິ່ນກະ ພວກນາຍຊ່າງເພິ່ນນີ້ກະອັນນີ້ລະ ເພິ່ນແບ່ງໄປຫຼາຍບ່ອນ ຜູ້ດຽວເພິ່ນກະເດ ແດດຮ້ອນມາຮ້ອນເພິ່ນກະສູ້ ກະຢາກໃຫ້ມັນແລ້ວ.